ຍດີນ້ອງໆນັກສຶກສາໝົດທຸກຄົນເນາະ, ມື້ນີ້ມາພົບກັນອີກຄັ້ງກັບວິດີໂອສື່ການຮຽນການສອນໂປຣແກຣມພາສາ C++, ເຊິ່ງມາໃນຄລິບວິດີໂອນີ້ແມ່ນຈະໄດ້ຮຽນຮູ້ກ່ຽວກັບການໃຊ້ງານ Escape Sequence ເຊິ່ງ Escape Sequence ແມ່ນຫຍັງເນາະ? Escape Sequence ໝາຍເຖິງພວກສັນຍະລັກພິເສດຕ່າງໆຂອງພາສາ C. ເວລາເຮົາຕ້ອງການສະແດງສັນຍະລັກພິເສດຕ່າງໆນີ້ ເຮົາຈະຕ້ອງມີວິທີການສະແດງຈັ່ງໃດເນາະ? ດຽວມື້ນີ້ເຮົາມາເບິ່ງກັນຕື່ມ. ເຊິ່ງບົດຮຽນໂຕ Escape Sequence ເນາະ ຈະຢູ່ໃນບົດທີ 4 ເນາະ, Escape Sequence ໂຕນີ້ນະ, ເປີດຂຶ້ນມາເນາະ, ບົດຮຽນບົດທີ 4 Escape Sequence. ພໍເປີດຂຶ້ນມາ ເຮົາຈະເຫັນໂຄດລັກສະນະຈັ່ງຊີ້. ດຽວມາເບິ່ງກັນວ່າສັນຍະລັກພິເສດນີ້ຈະມີຫຍັງແດ່ເນາະ. ສັນຍະລັກພິເສດໃນນີ້ກໍຈະມີພວກແທັບເນາະ, ແທັບກໍຄືຕົວຍັບວ່າງເນາະ, ພວກຄຳສັ່ງລົງແຖວເນາະ ຫຼືວ່າພວກອັນສະແດງສັນຍະລັກອັກຂະລະພິເສດຕ່າງໆ ເຮົາຊິມີວິທີການສະແດງຈັ່ງໃດເນາະ. ວິທີການສະແດງ Escape Sequence ກໍຄືມີແຕ່ໃຫ້ເຮົາພິມເຄື່ອງໝາຍ backslash ເນາະ, ຢ່າຫຼົງກັບ slash ເນາະ. Slash ນີ້ຈະແມ່ນ ຕົວນີ້ຈະເອີ້ນວ່າ slash ເນາະ, slash ກໍຄືຕົວເຄື່ອງໝາຍຫານເນາະ, backslash ກໍຄືຕົວນີ້ເນາະ. ວິທີຈະສະແດງ Escape Sequence ກໍຄືພິມ backslash ແລ້ວຕໍ່ດ້ວຍສັນຍະລັກພິເສດຕ່າງໆເນາະ. ໃນກໍລະນີນີ້ ຕົວຢ່າງໃຫ້ເບິ່ງກໍຄືຈະມີ backslash ແລ້ວຕໍ່ດ້ວຍ t ເນາະ, backslash n ເນາະ, ປະມານນີ້ເປັນຕົ້ນເນາະ. ເວລາເຮົາສະແດງຜົນ ແລ້ວເຮົາໄປທີ່ເມນູ Execute Compile and Run ເນາະ ເພື່ອຣັນໂປຣແກຣມເນາະ. ພໍຣັນຂຶ້ນມາແລ້ວ ເຮົາຈະເຫັນລັກສະນະຈັ່ງຊີ້. ສັງເກດບໍ່ວ່າມັນຈະມີການຍະວ່າງເນາະ, ມີການຍະວ່າງຂຶ້ນກໍຄືເນາະ backslash t ຕົວນີ້ໝາຍເຖິງວ່າແທັບໄປແປດຕົວອັກສອນເນາະ, ແທັບໄປໜຶ່ງແທັບ ຫຼືວ່າຍັບໄປແປດຕົວອັກສອນ. ແລ້ວກໍ backslash n ໃນນີ້ກໍໝາຍເຖິງລົງແຖວເນາະ. ສັງເກດບໍ່ວ່າເຮົາມີ end line ຢູ່ນີ້ ແລ້ວເປັນຄຳສັ່ງລົງແຖວ, ແລ້ວກໍເຮົາ backslash n ອີກເທື່ອໜຶ່ງ ມັນກໍຈະລົງແຖວອີກເທື່ອໜຶ່ງເນາະ. ເຮົາມີ backslash n ແລ້ວກໍລົງແຖວເນາະ, I want to ເນາະ, ແລ້ວກໍເຈີ backslash t ກໍໝາຍເຖິງຍັບໄປແປດຕົວອັກສອນ, ແລ້ວກໍ live in USA ເນາະ, backslash n ລົງແຖວເນາະ, ກໍຈະມີລົງແຖວ ແລ້ວກໍສະແດງສັນຍະລັກ backslash ເນາະ, ກໍຈະເປັນຈັ່ງຊີ້ເນາະ. ນີ້ຄືຮູບແບບຂອງການສະແດງ Escape Sequence ຕ່າງໆເນາະ. ບາດນີ້ເຮົາມາລອງປະຍຸກກັນໜ້ອຍໜຶ່ງວ່າເຮົາສາມາດເຮັດອີ່ຫຍັງໄດ້ແດ່ເນາະ. ສົມມຸດວ່າອາຈານລຶບໂຄດຕົວນີ້ອອກໄປເນາະ, ລຶບໂຄດຕົວນີ້ອອກໄປເນາະ. ປົກກະຕິຈະມີ end line ຢູ່ນີ້ ເຮົາລຶບອອກໄປເນາະ, ລຶບອອກໄປ. ແລ້ວເຮົາລອງມາເບິ່ງກັນວ່າຈະເກີດຫຍັງຂຶ້ນ. Execute Compile and Run. ສັງເກດບໍ່ວ່າບ່ອນທີ່ລົງແຖວນີ້ເນາະ ມັນຈະມີການຍັບຫາຍໄປແຖວໜຶ່ງ ເພາະວ່າເຮົາລຶບຄຳສັ່ງ end line ຫຼືຄຳສັ່ງລົງແຖວອອກໄປແລ້ວ. ນັ້ນໝາຍຄວາມວ່າເວລາເຮົາຕ້ອງການລົງແຖວ ເຮົາສາມາດເຮັດໄດ້ສອງວິທີ ກໍຄືເຮົາສາມາດຂຽນຄຳສັ່ງ endl ແບບນີ້ ຫຼືຈະໃຊ້ backslash n ແບບນີ້ກໍໄດ້ເຊັ່ນກັນເນາະ ເວລາເຮົາຕ້ອງການລົງແຖວນະ. ນັ້ນຄືບັນດາຄຳສັ່ງ Escape Sequence ຕ່າງໆ ທີ່ເຮົາມີໃນໂປຣແກຣມພາສາ C ເນາະ. ທີ່ຈິງຍັງມີນອກເໜືອຈາກນີ້ເນາະ, ດຽວຈະມີໃຫ້ຕື່ມໃຫ້ອີກ. ສຳລັບຄລິບນີ້ກໍເປັນການອະທິບາຍ Escape Sequence ກໍຂໍຈົບລົງພຽງເທົ່ານີ້ເນາະ. ຖ້າຫາກນັກສຶກສາຜູ້ໃດສົນໃຈເນາະ ກໍສາມາດຄອມເມັນສອບຖາມຕື່ມໄດ້ໃນຊ່ອງຄອມເມັນດ້ານລຸ່ມເນາະ. ກໍຢ່າລືມເນາະ ກົດປຸ່ມໄລ ກົດປຸ່ມແຊ ແລ້ວກໍກົດ Subscribe ແລ້ວກໍກົດປຸ່ມຮູບກະດິ່ງ ຈະໄດ້ບໍ່ພາດຄລິບວິດີໂອຕໍ່ໄປເນາະ. ສຳລັບຄລິບນີ້ຂໍພໍພຽງເທົ່ານີ້. ສະບາຍດີ.